ພວກເຮສໂບລາ ລຸກລານອິດສະຣາແອນ ກໍແມ່ນລູກນ້ອງອີຣານ. ເຮັດໃຫ້ປະເທດເລບານອນເກີດສົງຄາມ ກໍແມ່ນຍ້ອນລູກນ້ອງຂອງອີຣານແຊກແຊງດ້ວຍ ເຂົາຮ້ອງວ່າແມ່ນຫຍັງ ອັນສົງຄາມຕົວແທນນີ້ນະ ເປັນສົງຄາມຕົວແທນ. ນີ້ແຫຼະ ມັນເປັນສົງຄາມຕົວແທນ ສົງຄາມປຣັອກຊີ ປຣັອກຊີວໍ ແຊກແຊງໄປທຸກບ່ອນ ໃນຊີເຣຍຈົນວ່າໝຸ່ນວາຍເທມ້າງ ລະບອບອາເຟດ ອາຊັດບໍ່ໄດ້ ກໍຍ້ອນໄປກ່ຽວພັນກັບອີຣານ. ທຳມະດາອາເຟດ ອາຊັດນີ້ ເມຍກໍເປັນຄົນອັງກິດ ເວົ້າພາສາອັງກິດກໍເກັ່ງ. ທຳມະດາບາຊາ ອາຊາດນີ້ຈະຕ້ອງເປັນຄົນດີ ຈະຕ້ອງເປັນຄົນທີ່ວ່າກວ້າງຂວາງ ບໍ່ ເນື່ອງຈາກວ່າໄປກ່ຽວພັນກັບອີຣານ ໄປກ່ຽວພັນກັບຣັດເຊຍ ໄປກ່ຽວພັນກັບລັດທິອຸບາດ ຫັນຫຼັງໃຫ້ປະເທດອັງກິດ ຫັນຫຼັງໃຫ້ຕາເວັນຕົກ ສ້າງຄວາມຮັ່ງມີລ່ຳລວຍແກ່ຕົວເອງ ສຸດທ້າຍແລ້ວບາບກຳນຳສະໜອງ ຖືກຈັດການ ລົ້ມສະຫຼາຍໄປພີ່ນ້ອງ. ລູກນ້ອງຂອງບາຊາ ອາຊາດແຕກສະໜາໂມ ເຫັນບໍ່? ເຫັນແລ້ວບໍ່? ຕັ້ງແຕ່ກ່ອນຂ້າພະເຈົ້າເວົ້າແລ້ວ ບາຊາເດີນໝາກຜິດ ໄປຍຶດລີບັງ ເອົາທະຫານໄປຍຶດປະເທດລີບັງເດ້ ເຮັດເສິກກັບລີບານອນເດ້ ເຫັນບໍ່? ແຕ່ຝຣັ່ງນັ້ນຊ່ອຍພວກເລບານອນຝ່າຍກາໂຕລິກ ຝຣັ່ງເສດຊ່ວຍໄດ້ ຈຶ່ງຢູ່ໄດ້ເດ້. ດັ່ງນັ້ນຝຣັ່ງເສດເຂົ້າມາຕັ້ງຖານທັບຢູ່ໃນປະເທດ ແມ່ນຫຍັງ ໃນໃກ້ໆກັບອັນຮອມຸສນີ້ນະ ແມ່ນຫຍັງເກາະ ເປັນຫຍັງເກາະ ປະເທດຂອງພວກອັນເຢເມນນີ້ນະ ເທິງເຢເມນຂຶ້ນໄປໜ້ອຍໜຶ່ງກໍແມ່ນຝຣັ່ງຕັ້ງໂລດ ຄ້າຍຝຣັ່ງຕັ້ງນະ. ຝຣັ່ງມີຄວາມຈຳເປັນຈະຕ້ອງປົກປ້ອງປະເທດບາເຣນນະ ຄືຊິແມ່ນບາເຣນ ເທິງຂຶ້ນໄປນັ້ນນະ ຂ້າພະເຈົ້າບໍ່ໄດ້ເບິ່ງໃນແຜນທີ່ເນາະ. ນີ້ແຫຼະເລື່ອງຂອງມັນນະ ໝາຍຄວາມຍາດແຍ່ງເລື່ອງສາສະໜານີ້ ແລະ ເລື່ອງນິວເຄລຍ ສັດຕູຂອງອີຣານກໍຄືຊາອຸດີອາຣາເບຍ ສອງຄົນນີ້ຢູ່ນຳກັນບໍ່ໄດ້ ຂັດແຍ່ງກັນຢູ່ບໍ່ແລ້ວ ເຂົາຈຶ່ງເຮັດສົງຄາມກັນ. ດັ່ງນັ້ນ ຊາອຸດີອາຣາເບຍເປີດໄຟຂຽວທາງລັບໃຫ້ໂດນັລ ທຣຳຈັດການ ແລ້ວຊ່ອຍເຫຼືອສົງຄາມອາວຸດນຳກັນ ເພື່ອໄລຍະຍາວໃດ໋. ມື້ນີ້ມື້ອື່ນຫັ້ນ ອາເມລິກາຈະມີບັນຫາເລື່ອງນ້ຳມັນຢູ່ແນ່ ແຕ່ວ່າໄລຍະຍາວແລ້ວ ສັດຕູຂອງອາເມລິກາຖືກເອລິມິເນດໄປແລ້ວ ສັດຕູຂອງອີຣານເອລິມິເນດໄປແລ້ວ ເພາະມາທຽບກັນບໍ່ໄດ້ແລ້ວ ເລື່ອງຄວາມແຂງແກ່ນ ເລື່ອງອຳນາດການທະຫານ ແລະ ອາວຸດ ເຫັນບໍ່? Au final, impossible d'échapper à la politique de Trump visant à réprimer les capitaux illicites, mais ceux qui les contrôlent subissent des pertes de profit, complotent pour la renverser et la faire disparaître, n'est-ce pas, mon frère? ແນ່ນອນຢູ່ແລ້ວ ເຂົາເຮັດໃຫ້ອີຣານອ່ອນແອລົງ. ຄັນຊິເວົ້າແລ້ວມັນຕັດຂາ ເລື່ອຍຂາໂຕະ ເພື່ອໃຫ້ຊາອຸດີອາຣາເບຍຢືນຢູ່ໄດ້ ພັນທະມິດອັນແນ່ນອນຂອງອາເມລິກາຄືຊາອຸດີອາຣາເບຍ. ດັ່ງນັ້ນ ໄລຍະຍາວແລ້ວອີຣານນັ້ນ ຊໍ່ລົ້ມສະຫຼາຍ ຊໍ່ປ່ຽນແປງການປົກຄອງ. ໃນເມື່ອວ່າໄລຍະຢຸດກັນ 2 ອາທິດນີ້ ບາງຄົນກໍຕົກອົກຕົກໃຈ. ຂ້າພະເຈົ້າບໍ່ໄດ້ຕົກອົກຕົກໃຈ. ໄປອ່ານເບິ່ງເລິກໆ ແລ້ວມັນເປັນແຜນການ ເປັນແຜນການບ່ອນວ່າ 2 ອາທິດນັ້ນເປັນການປະເມີນວ່າ ແມ່ນແລ້ວ ແມ່ນແລ້ວຈອນ ເປັນການປະເມີນເບິ່ງວ່າ ອີຣານນັ້ນເຫຼືອໃຜບາດນີ້ນະ ມັນຊິໂປໂລຫົວຂຶ້ນມານັ້ນນະ ໃນ 2 ອາທິດນີ້ນະ ຜູ້ນຳມັນຢູ່ໃສ ແລ້ວພ້ອມດຽວໃນ 2 ອາທິດນັ້ນ ເປັນເວລາທີ່ອາເມລິກາຈະປະກອບອາວຸດໃຫ້ຝ່າຍຄ້ານ, ຈະຝຶກອາວຸດ ແລະ ຈະສົ່ງທະຫານເຂົ້າໄປຢ່າງແນບນຽນ. ໃນ 2 ອາທິດນັ້ນ ກອງກຳລັງພື້ນດິນຂອງພວກຝ່າຍຕໍ່ຕ້ານຝ່າຍຄ້ານນີ້ ຈະແຊກຊຶມເຂົ້າໄປໃນອີຣານ. ຈະ organize ກັນ ແລ້ວອີຣານນັ້ນຈະເຫຼືອໃຜລະບາດນີ້ມາປົກປ້ອງ? ເຫັນວ່າມັນບໍ່ມີແລ້ວໃດ໋. ເອົາເດັກນ້ອຍ ເອົາຜູ້ຍິງໄປຢືນປ້ອງກັນອັນໂລງໄຟຟ້າ, ເອົາເດັກນ້ອຍໄປປ້ອງກັນ ຢືນປ້ອງກັນຂົວ, ອັນນັ້ນມັນບໍ່ແມ່ນການປ້ອງກັນໃດ໋. ເຈົ້າປ້ອງກັນໃຈຄົນບໍ່ໄດ້ໃດ໋. ໃນເມື່ອວ່າອາເມລິກາປະກອບອາວຸດໃຫ້ຝ່າຍຄ້ານ ແລ້ວຈັດການກັບຈຸດສຳຄັນຍຸດທະສາດທາງການທະຫານລົ້ມເບິດແລ້ວ, ກອງທະຫານລົ້ມເບິດແລ້ວ. ແລ້ວອາເມລິກາກໍເຈລະຈາໃນໄລຍະນີ້ ເຈລະຈາບໍ່ແມ່ນກັບລັດຖະບານອີຣານຢ່າງດຽວເດ້, ເຈລະຈາກັບຝ່າຍຄ້ານໃຫ້ເຂົ້າໄປ. ໃນໄລຍະທີ່ຢຸດຍິງນີ້ ເຈົ້າເຂົ້າໄປ, ເຂົ້າໄປຄອບຄຸມ, ເຂົ້າໄປຂະຫຍາຍອິດທິພົນ, ເຂົ້າໄປຂົນຂວາຍປະຊາຊົນ ເພື່ອລຸກລົ້ມລະບອບອັນນີ້. ລະບອບນີ້ອ່ອນແລ້ວ, ຂ້ອຍຕັດແຂ້ງຕັດຂາໃຫ້ແລ້ວ, ຂ້ອຍເລື່ອຍໂຕະເລື່ອຍຕັ່ງມັນໃຫ້ແລ້ວ. ເອົາແມ້ ຄັນອາເມລິກາລະເບີດໃສ່ຫົວທອງລຸນ, ສະພາວຽງຈັນໝຸ່ນເອາະເຍາະ, ຜູ້ນຳລາວແດງຕາຍໄປ, ເອົາອາວຸດມອບໃຫ້ຂ້າພະເຈົ້າເຂົ້າໄປ, ຂ້າພະເຈົ້າກໍເຂົ້າ. ເຫັນບໍ່? ມາແມ້, ເງິນພ້ອມ, ອາວຸດນຳ, ໜ່ວຍຊ່ຽວຊານໄປພ້ອມ. ຮ້ອງສອງເທື່ອສາມເທື່ອແລ້ວທອນ, ກັບຄືນໄປເບິ່ງເດີ, ບໍ່ຕ້ອງຫ່ວງເດີ, ເປີດທຸກມື້ ເພງຊາດນັ້ນ. ດັ່ງນັ້ນພີ່ນ້ອງ, ເຮົາຕ້ອງເບິ່ງໃຫ້ມັນເລິກ. 2 ອາທິດທີ່ພັກນີ້ ໃຫ້ທະຫານອາເມລິກາທີ່ຕຽມການນັ້ນພ້ອມແລ້ວ, ໃຫ້ທຸກສິ່ງທຸກຢ່າງພ້ອມ. ອາວຸດ, ຄັນຊິຍຶດຕ້ອງມີອາວຸດ, ຕ້ອງມີເຮືອ, ຕ້ອງມີອັນບິນສະໜັບສະໜູນ. ຖ້າຕົກລົງກັນບໍ່ໄດ້, ຖ້າອີຣານຈະມາຍື່ນເງື່ອນໄຂ 10 ຂໍ້ວ່າອາເມລິກາຊິຮັບ, no way ພີ່ນ້ອງ, no way ອາເມລິກາຊິມາຮັບ 10 ຂໍ້ບໍ່ມີ. ແຕ່ວ່າຢຸດເພື່ອເສີມທັບ, ຢຸດເພື່ອສ້ອມແປງອາວຸດ, ຢຸດເພື່ອພັກຜ່ອນນັກບິນ, ຢຸດເພື່ອນ້ຳມັນ, ຢຸດເພື່ອປະເມີນຜົນ. ເຖິງແມ່ນອາເມລິກາຊິຢຸດໄປນະ, ອິດສະຣາແອນກໍບໍ່ຢຸດດອກ. ບໍ່ມີຄັ້ງໃດໃນປະຫວັດສາດທີ່ອິດສະຣາແອນຈະໄດ້ຈັງຫວະແບບນີ້. ເປັນຈັງຫວະທີ່ຫາໄດ້ຍາກທີ່ສຸດ. ສັດຕູພຽງພ້ຳແລ້ວ. ສັດຕູຄວາມໝັ້ນຄົງຂອງປະເທດອິດສະຣາແອນກໍຄືອີຣານນັ້ນແຫຼະ. ນີ້ ໃຈນາຕາຍາຮູນັ້ນຢາກໃຫ້ເຮັດຕອນນີ້, ຢາກໃຫ້ປາບຕອນນີ້. ແຕ່ອາເມລິກາວ່າໃຈເຢັນໆ, calm down my brother, brother calm down. 2 ອາທິດໃນການປັບປຸງ, 2 ອາທິດໃນການປ່ຽນແປງ. ນີ້ 2 ອາທິດໃນການກະກຽມປະກອບອາວຸດ. ໃນຕອນນີ້ le silence est le danger. ຄວາມງຽບຂອງຝ່າຍຄ້ານຂອງອີຣານນີ້, ຄວາມງຽບຂອງປະຊາຊົນນີ້ຄືອັນຕະລາຍພີ່ນ້ອງ. ເຂົາບໍ່ຮູ້ຈັກວ່າໃຜຄິດຫຍັງ, ໃຜຢາກເຮັດຫຍັງ. ລາງຄົນວ່າພວກປະຊາຊົນນະງຽບໄປແລ້ວ, ຖືກປາບໄປເບິດແລ້ວ. No, ບໍ່ແມ່ນເດີພີ່ນ້ອງ. ດັ່ງນັ້ນເຂົາຕຽມຈັດການ. ໂດນັລ ທຣຳ ໄດ້ເວລາຫັນໃຈ ແລ້ວຫຼັງຈາກປະກາດຢຸດຍິງ, ນ້ຳມັນກໍວີບລົງມາໂລດ. ແຕ່ຈະເປີດຮອຣມຸສ, ນ້ຳມັນມັນກໍລົງ. ມັນເປັນເລື່ອງປົກກະຕິອັນນີ້ນະ. ດັ່ງນັ້ນ ອີຣານຈະມາປະເມີນຕົວເອງວ່າມີໃຜຍັງບໍ່ຕາຍ ແລະ ຊິປົກຄອງຕໍ່ໄປໄດ້ບໍ່? ເງິນເດືອນທະຫານຊິມີເງິນຈ່າຍບໍ່? ປະຊາຊົນທຸກຍາກຂະໜາດໃດ? ແລະ ປະຊາຊົນຈະເຄື່ອນໄຫວໄດ້ບາດນີ້? ຫຼັງຈາກເຊົາບົມແລ້ວ ປະຊາຊົນເຄື່ອນໄຫວໄດ້. ຄັນລະເບີດຍັງຕົກຢູ່ ປະຊາຊົນຕິງບໍ່ໄດ້. ເອົາໄປມາ ຖ້າໄປຖະຫຼົ່ມເບິດ ກໍຈະໄປຖືກປະຊາຊົນທີ່ຢາກຕໍ່ສູ້ຫັ້ນແຫຼະ. ເຫັນບໍ່? ດັ່ງນັ້ນ ອັນນີ້ຄືເຫດຜົນໃນສົງຄາມຄັ້ງນີ້ ບໍ່ແມ່ນໂດນັລ ທຣຳເປັນບ້າຄືຫຼາຍຄົນເວົ້າ. ສະຖານີຝຣັ່ງເວົ້າວ່າ ໂດນັລ ທຣຳ il est fou ວ່າຊັ້ນ ເຍາະເຍີ້ຍຈັ່ງຊັ້ນຈັ່ງຊີ້. ຂ້າພະເຈົ້າກໍເບິ່ງສະຖານີຝຣັ່ງເຂົາເວົ້າ ຂ້າພະເຈົ້າຟັງແລ້ວກໍຄັນແຂ້ວນຳ. ຫາກແຕ່ວ່າກໍບໍ່ເປັນຫຍັງດອກ ເພາະວ່າພວກຝຣັ່ງເສດນັ້ນ ເຂົາບໍ່ມັກໂດນັລ ທຣຳແຕ່ໃດຢູ່ແລ້ວ. ເຂົາປາກໃຫຍ່ຢູ່ແລ້ວ ils sont les grands gueules ຢູ່ແລ້ວ. ອັນນີ້ນະ ເຮົາບໍ່ຕ້ອງຫ່ວງດອກ. ໃຫ້ມັນມາ grands gueules ກັບຂ້າພະເຈົ້ານີ້ ຂ້າພະເຈົ້າບໍ່ໄດ້ສົນໃຈນຳມັນຝຣັ່ງນະ ຮູ້ຈັກຈຸດອ່ອນຈຸດຕາຍມັນຢູ່ແລ້ວ ພວກນີ້ ເຫັນບໍ່ລະ? ດັ່ງນັ້ນ ອີຣານເຫັນວ່າຝຣັ່ງບໍ່ຮ່ວມແລ້ວ ຈຶ່ງໄດ້ປ່ອຍນັກໂທດຂອງຝຣັ່ງເສດອອກມາສອງຄົນ. ເອົາແທ້ໆແລ້ວ ມັນຝຣັ່ງຖືກຈັບຢູ່ໃນອີຣານຫຼວງຫຼາຍໄພມາກ ໄດ້ປ່ອຍນັກຂ່າວກັບອັນນັ້ນມາສອງຄົນ ນັກສືບວ່າຊັ້ນໄປ. Alors, qui sont les opposants, oncle? Je n'ai aucune nouvelle à leur sujet. J'aimerais bien savoir. ເອົ້າ ເຈົ້າກໍຕ້ອງຮູ້ຈັກວ່າແມ່ນໃຜຊັ້ນປະທ້ວງ ຕາຍຮອດ 40,000 ຄົນນະ. ປະຊາຊົນອີຣານ 80% ບໍ່ພໍໃຈ ແລ້ວປະຊາຊົນທ້ອງຖິ່ນອີກບໍ່ພໍໃຈ ຊາວເຄີດກໍບໍ່ພໍໃຈ ຊາວອີຣານພົ້ນທະເລກໍບໍ່ພໍໃຈ. ເຈົ້າກໍໄປເບິ່ງຢູ່ໃນເມເດຍຫັ້ນເດ້ ເຈົ້າຟ້າຊາຍ ອີຫຍັງ ລູກຂອງພະເຈົ້າຊາຫັ້ນເດ້ ປາລາວີຫັ້ນເດ້ ເຄື່ອນໄຫວຢູ່ ເຈົ້າບໍ່ເຫັນບໍ່? ໄປເຄື່ອນໄຫວທົ່ວໂລກ ຂຶ້ນປາໄສໃນທົ່ວໂລກ ໄປແຕ່ລະປະເທດ ລາວໄປຢ້ຽມຢາມຫຼາຍປະເທດ ເກືອບວ່າເປັນທາງການແລ້ວນະ ເຫັນບໍ່? ອັນນັ້ນແຫຼະຝ່າຍຄ້ານ. ຖາມວ່າເຂົາມີມືມີຕີນບໍ່? ມີອາວຸດບໍ່? ເຂົາກໍມີມືມີຕີນ ມີອາວຸດຄືກັນ ແຕ່ເຂົາບໍ່ໄດ້ເປີດເຜີຍຕອນນີ້. ແຕ່ຂ້າພະເຈົ້າເວົ້າໃຫ້ພວກທ່ານເຂົ້າໃຈວ່າໂດນັລ ທຣຳມີສອງອັນເລືອກພຸ້ນນະ ໃຫ້ຝ່າຍຄ້ານຈັດການຫຼັງຈາກພວກນັ້ນອ່ອນແອແລ້ວ. ຫົວໜ້າມັນກໍຕາຍເບິດແລ້ວ ນາຍພົນກໍຕາຍໄປເກືອບເບິດແລ້ວ. ມື້ວານນີ້ກໍຕາຍໄປອີກຜູ້ໜຶ່ງ ນາຍພົນນັ້ນ ເບິດເລີຍ. ຊິມີໃຜໂປໂລຂຶ້ນມາ? ຫຼັງຈາກຢຸດ 10 ມື້ນີ້ ເຈົ້າກໍຕ້ອງໂປໂລແນ່ນອນ. ອັນສອງຄົນທີ່ອອກທີວີເລື້ອຍໆ ເຂົາບໍ່ຢາກເຮັດໄດ໋ນະ ເຂົາປ່ອຍໄວ້ໄດ໋ ເຂົາປ່ອຍໄວ້ໃຫ້ມັນອອກມາເວົ້າໄດ໋. ນີ້ ດັ່ງນັ້ນ ຢູ່ພາຍໃນອີຣານນີ້ ຝ່າຍຄ້ານຂອງພວກມັນກໍຢູ່ໃນນັ້ນແຫຼະ ທະຫານອັນດຽວກັນນັ້ນແຫຼະ ນັກການເມືອງອັນດຽວກັນນັ້ນແຫຼະ ທີ່ມັນບໍ່ໄດ້ຜົນປະໂຫຍດ ມັນຂັດກັນແລ້ວ ມັນແຍ່ງກັນແລ້ວ. ດັ່ງນັ້ນ ອາເມລິກາເຂົາກໍມາປະເມີນກ່ອນ 2 ອາທິດເປັນການປະເມີນ ປະເມີນວ່າໃຜຊິລຸກຂຶ້ນມາກຳອຳນາດ ໃຜຊິລົ້ມລະບອບຜະເດັດການອັນນີ້ລົງ ລະບອບສາສະໜາຫົວຮຸນແຮງນີ້ລົງ. ອາເມລິກາເຂົາກໍຕ້ອງມາທົບທວນເບິ່ງ ເປັນເວລາພັກຜ່ອນ ພັກຍົກໜຶ່ງເນາະ ພັກຍົກຊະກ່ອນ. ດັ່ງນັ້ນທີ່ເຂົາຂົນທະຫານໄປນັ້ນ ເຂົາຂົນ B-52 ໄປນັ້ນ ເຂົາຂົນ B-2 ໄປນັ້ນ ເຂົາຂົນ B-1 Lancer ໄປນັ້ນ ຖາມວ່າເຂົາຊິເອົາກັບຄືນມາໂລດບໍ່? ຂ້າພະເຈົ້າວ່າເຂົາບໍ່ໄດ້ເອົາກັບເດ້. ຖາມວ່າຄວາມເສຍຫາຍຂອງຊາອຸດີອາຣາເບຍ ຄວາມເສຍຫາຍຂອງກາຕາ ຄວາມເສຍຫາຍຂອງໂຄເວດ ຂອງບາເຣນ ຖາມວ່າເຂົາຊິຢູ່ເສີຍໆບໍ່? ດຽວນີ້ຣັດເຊຍກັບຈີນຂັດຂວາງເຂົາ ອາເມລິກາຕ້ອງຖອຍມາປະເມີນກ່ອນ ມາສຶກສາວ່າຍຸດທະສາດນີ້ຊິຈັດການກັບຣັດເຊຍກັບຈີນນີ້ ຊິແຊກແຊງເຂົ້າມາແບບໃດ. ເຂົາຮູ້ວ່າຈີນແຊກແຊງ ຍິງຍົນອາເມລິກາຕົກຫັ້ນນະ ເຫັນບໍ່? ໃຫ້ຈຸດເຣດາຂອງຈີນຕິດຕາມວ່າຢູ່ໃສ ຢູ່ໃສຫັ້ນນະ. ນີ້ ເຂົາຮູ້ແລ້ວໂຕນີ້ນະ. ດັ່ງນັ້ນເຂົາຈະຕ້ອງຈັດການກັບບັກຈີນນີ້. ດັ່ງນັ້ນພ້ອມດຽວກັນນີ້ ອາເມລິກາປະເມີນອີກ ຍີ່ປຸ່ນລຸກຂຶ້ນມາ ຈັບມືກັບອາເມລິກາຢ່າງແໜ້ນແຟ້ນ ຈັບມືກັບຢູເຄຣນຢ່າງແໜ້ນແຟ້ນ ແລ້ວກໍສົ່ງກອງທະຫານເຂົ້າໄປປະຈຳການຢູ່ໃນດອນໃກ້ກັບໄຕ້ຫວັນແລ້ວ ຕັ້ງປືນໃຫຍ່ໃກ້ໄຕ້ຫວັນແລ້ວ ຕັ້ງຖານທັບສຳຄັນຢູ່ໃນໃກ້ໆໄຕ້ຫວັນແລ້ວ. ສີຈິ້ນຜິງເປັນຮ້ອນເປັນນາງແລ້ວດຽວນີ້ນະ. ນີ້ແຫຼະພີ່ນ້ອງ ແນ່ນອນ ກຸ້ງນາງ ກຸ້ງ ນັກຊົກກໍຕ້ອງໃສ່ນ້ຳ.